ສຸກສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ມາພົບພໍ້ກັບບ່າວກີກະເສດຄົນລ້ຽງປາເນາະ. ສຳລັບຜູ້ໃດທີ່ເຂົ້າມາກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ. ຝາກທັກທາຍສະບາຍດີພີ່ນ້ອງທັງຕ່າງປະເທດ ບໍ່ວ່າຊິເປັນພີ່ນ້ອງທາງປະເທດໄທແດ່ເນາະ. ສຳລັບມື້ນີ້ກໍຊິມາຖ່າຍບັນຍາກາດການກ່ຽວເຂົ້າກ່ຽວນ້ຳເຮົາເນາະ. ແຕ່ລະພາກສ່ວນນີ້ແມ່ນເກາະກ່ຽວນຳແລ້ວບໍ່ເດເນາະ. ສຳລັບທາງນີ້ເລີ່ມແລ້ວເດີພີ່ນ້ອງເດີ, ເລີ່ມເຂົ້າສູ່ລະດູເກັບກ່ຽວເຕັມລະບົບແລ້ວ. ສຳລັບມື້ນີ້ກໍໝອກລົງຫຼາຍ, ຖ້າບໍ່ໃສ່ກຸບໃສ່ຫຍັງກໍເປັນຕາຢ້ານເປັນຫວັດເນາະ. ໄດ້ຂອງດີພີ່ນ້ອງ, ໄດ້ເຄື່ອງສຽງໄປກ່ອມ ພໍບໍ່ໃຫ້ເມື່ອຍເນາະ. ກ່ຽວເຂົ້າໄປນຳ ຟັງເພງໄປນຳ ພໍໄດ້ລືມຄວາມອິດເມື່ອຍໄປ. ໄປພີ່ນ້ອງ ລອງ ຍາມສວຍມັນຊິຮ້ອນແດດ. ມື້ນີ້ກໍຕາມເບິ່ງນີ້ກໍເປັນຕາສີແດດສ່ອງຢູ່ເນາະ, ບັນຍາກາດຄືຢູ່ ຄືເປັນຕາຊິກ່ຽວເຂົ້າໄດ້ຢູ່. ນີ້ກໍໄດ້ຍິນຂ່າວວ່າອີກ 3-4 ມື້ນີ້ຄືວ່າຊິມາໃໝ່ອີກເນາະ, ພາຍຸລູກໃໝ່ ລູກເກົ່າຫວິດໄປລະ. ສຳລັບພາກສ່ວນນີ້ກໍກຳລັງຖອກເນາະ, ເລີ່ມພໍເມົາແລ້ວພາກສ່ວນນີ້. ພາກສ່ວນນີ້ແມ່ນດຳກ່ອນ, ພາກສ່ວນນີ້ມັນເປັນຕະກ້າເລີຍ ດຳນຳຫຼັງ. ເຫັນບໍ່ພີ່ນ້ອງ ແດງພາມໆ ຖືກເພຍ. ເພຍລົງ ຍັງບໍ່ທັນໄດ້ຟື້ນເລີຍ. ນີ້ວ່າຝົນມາຕົກໃສ່ເດ້, ຄັນວ່າແດດເລີຍນີ້ ຄືຊິລຽບຮ້ອຍເລີຍພີ່ນ້ອງ, ຄືຊິຄາດວ່າໜ້າຈະໄດ້ກ່ຽວຮວງລູກພຸ້ນແຫຼະ ຄັນຊິໄດ້ກ່ຽວກໍໄດ້. ໄຮ່ຊ້ຳໄຮ່ແຊມເຮົາກໍຍັງຫາກຳລັງຖອກເນາະ. ໄຮ່ນີ້ໄດ້ເປັນໄຮ່ເຮົາຊ້ຳໄຮ່ສຸດທ້າຍ. ເຖົ້າແມ່ເພິ່ນກ່ຽວຖ້າ. ແມ່ປຸງເພິ່ນລົງມືກ່ອນເນາະ. ເຂົ້າຢູ່ບໍ່ໄດ້ກ່ຽວ. ບັນຍາກາດທ້ອງໄຮ່ທ້ອງນາພີ່ນ້ອງເອີຍ. ຂຶ້ນໄປຊ່ອງເປັນເພນນີ້ກໍກິນສົ້ມແຈ່ວໝາກຂາມເນາະ ໃສ່ກັບຜັກຂະແຍງ. ໂອ້ ບັນຍາກາດຖືວ່າຫາໃສ່ບໍ່ໄດ້ເນາະ ນອກຈາກທ້ອງໄຮ່ທ້ອງນາເຮົາ. ມາເດີພີ່ນ້ອງເດີ ມາກ່ຽວເຂົ້າຊ່ອຍແດ່. ແຕ່ລະຂົງເຂດນີ້ໄດ້ກໍ່ນຳລະບໍ່? ພາຍຸມາເຮັດມັນເນາະ ລົງເບິດ ຊົນກັນເລີຍ. ກ່ຽວກໍບໍ່ຢາກເຂົ້າປານໃດ. ມື້ນີ້ກໍຊິພາມາຖ່າຍທອດວິຖີຊີວິດຊາວໄຮ່ຊາວນາເຮົາໃຫ້ເບິ່ງເນາະ. ບາງຄົນກໍອາດຊິບໍ່ເຄີຍເຫັນເນາະ ຫຼືວ່າຜູ້ໃດທີ່ເຄີຍເຫັນກໍຢ່າລືມຝາກຄອມເມັນເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ຄົນສູ້ຊີວິດແດ່ເດີພີ່ນ້ອງເດີ. ລຸ້ນນຳກັນເດີພີ່ນ້ອງ ປີນີ້ວ່າຊິໄດ້ຮັບຜົນຕອບແທນຫຼາຍປານໃດ ຊິຫຼາຍກວ່າປີກາຍນີ້ບໍ່? ແຕ່ວ່າປີນີ້ກໍບໍ່ຄາດຫວັງປານໃດເນາະ ເພາະວ່າເຂົ້າກໍຖືກພາກຫຼາຍ ຖືກພະຍາດຫຼາຍ. ນີ້ຫາກະແດດສອງມື້ ຝົນຕົກໄປເປັນ ຢາກເຂົ້າເປັນທິດພຸ້ນ ແມ່ນບໍ່ເຮີ້ຍ? ເປັນທິດພຸ້ນເນາະ. ນີ້ກໍໄດ້ຍິນວ່າຊິມາໃໝ່ ຈັກຊິຈັ່ງໃດ. ຈັກຊິມາຄ່ອຍມາແຮງ ຕາມກູຕູວ່າ. ຄັນມາຕາມເພິ່ນວ່ານີ້ກໍ ໂອ້ຍ ເຖິງຂັ້ນວ່າຖ້ວມພຸ້ນແຫຼະພີ່ນ້ອງ. ຈັກເສຍຫາຍຫຼາຍເຕີບນະ. ດຽວເຮົາຈະສ້າງເອົາເນາະ ເພາະວ່າເຮົາຊິຫູດຈັກໜ້ອຍເອົາ ຫູດຈັກຢຽບເອົາພີ່ນ້ອງ. ເຄີຍເຫັນຢູ່ ບາງຂົງເຂດອາດຊິບໍ່ມີໄດ້ຈັກຢຽບ ກໍດຽວນີ້ເຂົາໃຊ້ລົດປັ່ນເບິດແລ້ວ. ແຕ່ວ່ານີ້ມັນເຂົ້າມັນບໍ່ຫຼາຍ ໄດ້ໃສ່ຈັກຢຽບໄວ້ ພໍໄດ້ເອົາໄປສີລອງກິນເຂົ້າໃໝ່ລອງເບິ່ງເນາະ ມັນຊິອ່ອນຊິນົວຢູ່ບໍ່. ນີ້ຍັງເຫງົາຢູ່ ຍັງບໍ່ທັນມີແດດສ່ອງມາເນາະ. ນີ້ກໍລຸ້ນຢູ່ ຈັກຊິແດດເລີຍຈະໄດ້ ທ້ອງຟ້າກໍຄຶ້ມໆຢູ່. ນັກບອກວ່າຕິຊິໂຍດມາເນາະ. ມື້ວານນີ້ກໍໄດ້ຮັບຜົນກະທົບຈາກຝົນຕົກຫຼາຍວັນຫຼາຍເນາະ ແຕ່ເຮົາຕຸຍໄປໂຕໜຶ່ງ. ຄ້າງຕໍ່ເຟືອງປາແໜເນາະ ຢ້ານວ່າມັນແດດບໍ່ແຮງ ແດດບໍ່ແຮງ. ນ້ຳໄຮ່ນາກໍຍັງຫຼາຍຢູ່ ບົກນຳບໍ່ທັນ. ນອກຈາກວ່າແດດເປັນທິດພຸ້ນຈັ່ງຊິບົກ ແດດສ່ຳນີ້ນີ້ ໂອ້ຍ ແມງມຸມຈົນຕື່ນ. ນີ້ກໍສຸກບໍ່ຫຼາຍປານໃດ ປະມານຫົກຫຼອງ ເຈັດຫຼອງ. ບໍ່ໄດ້ໃສ່ຫຼາຍ ເຂົ້າຕະກ້າຕາດຽວ ມັນເປັນເຂົ້າໝາກກຳຫາງເນຍ. ເປັນມິດໃຫຍ່ດີຢູ່ ແຕ່ວ່າການລ້ຽງຕົວຂອງມິດມັນບໍ່ຖີ່ປານໃດ. ມັນເປັນມິດຫ່າງໆ ເລີຍເອົາບໍ່ຫຼາຍ ຢ້ານບໍ່ໄດ້ເຂົ້າ. ສ່ວນຫຼາຍແນວພັນເຂົ້າກາງ ເອົາຫຼາຍກວ່າໝູ່. ເຂົ້າງານກໍບໍ່ຄ່ອຍໄດ້ໃສ່ຊ່ວງ ບໍ່ຄືແຕ່ກີ້ ເພາະວ່າຝົນເຮົາກໍບໍ່ຢາກອຸດົມສົມບູນປານໃດ ຕາມປະສົບການເຮັດນາທີ່ຜ່ານມາ ເລີຍໄດ້ປະເຂົ້າງານ ເອົາແຕ່ເຂົ້າດໍກັບເຂົ້າກາງ. ເຂດນີ້ກໍເຫັນກາຍມານຳທາງ ກໍເຫັນເຂົາກ່ຽວນຳແລ້ວເນາະ. ປະມານສອງເຈົ້າສາມເຈົ້າ. ແຕ່ແຖວຫົນທາງກໍບໍ່ຄ່ອຍເຫັນປານໃດເນາະ ແຖວທາງຍ່າງເຮົາ ເຫັນແຕ່ແຖວເຂດໃນ. ທາງນັ້ນຍັງຫາກຳລັງພໍເມົາ. ເຈີງານຍາກພີ່ນ້ອງເອີຍ ເຈີເຂົ້າຫຍຸ້ງ. ເຂົ້າຢືນຄືຊິກ່ຽວສະບາຍຢູ່. ແຕ່ນີ້ສົບກັນຢູ່ ບໍ່ຢາກໄຫວປານໃດ ກ່ຽວກະຊ້າ. ກ່ຽວບໍ່ໄຫວຄືກ່ຽວເຂົ້າຢືນ ເພາະວ່າລະມັດລະວັງຢ້ານກໍຮ່ວງ. ໃຄແຕ່ວ່າຝົນມັນຢຸດໃຫ້ພີ່ນ້ອງ ຄັນໄປຕົກເລີຍ ໂອ້ ຈັກຫຼາຍ ຍັງຊິກ່ຽວຍາກກວ່ານີ້. ນີ້ວ່າກົກມັນຍັງບໍ່ທັນຕາຍຄັກເດ້ ກົກມັນຍັງເປັນໆຢູ່ເນາະ ມັນກໍຍັງລົ້ມເບິດ. ໜັກນ້ຳຝົນຫຼາຍ. ໃຫ້ພີ່ນ້ອງເບິ່ງມັນ ວ່າມັນສຸບກັນສ່ຳໃດ. ລູບໄປເລີຍເນາະ. ນີ້ຂະໜາດວ່າມັນບໍ່ໄດ້ລົມ ມີແຕ່ຝົນຊື່ໆ. ໄປລົມແຮງບໍ່ຈັກຫຼາຍເນາະ. ເປັນແມ່ປຸງເນາະ ພາແມ່ປຸງມາອອກກຳລັງກາຍມື້. ຊິແລ້ວຈັກລ່ອງເດ້ມື້ນີ້ເນາະພີ່ນ້ອງ. ຫຍຸ້ງແນວນີ້ ໄດ້ບໍ່ພໍສອງລ່ອງ. ຖ້າມັນຢືນນີ້ ເອົາຈັກຕັດເອົາຄືຊິສະດວກຢູ່. ຫົກລ່ອງນີ້ຕັດມື້ດຽວກໍແລ້ວ. ເຫັນພີ່ນ້ອງຖ່າຍລົງໂຊຊຽວກໍຄືວ່າມີກ່ຽວເຂົ້າ ນ້ຳຖ້ວມກໍມີເນາະ ແຖວເຊລະບຳ ແຮງໜັກກວ່າເຮົາອີກ ກ່ຽວເຂົ້າລອຍນ້ຳ. ຢ່າງກ່ຽວພຽງແອວພີ່ນ້ອງເອີຍ. ຈະໄດ້ກ່ຽວເຂົ້າໃສ່ເຮືອເອົາ. ຄິດວ່າຊິມີແຕ່ນ້ຳຖ້ວມກະອັນເນາະ. ຖ້ວມຮອດເຂົ້າສຸກພຸ້ນ ພີ່ນ້ອງເອີຍ. ມື້ນີ້ຄືຊິບໍ່ມີຝົນເນາະ ເຫັນແດດເລີ່ມແຈ້ງສະຫວ່າງມາແລ້ວ. ຄືຊິລອດໄປແລ້ວພີ່ນ້ອງ. ມີແຕ່ວ່າຂຸນຂ້ຽວ ກ່ຽວໃຫ້ມັນທັນກັບແດດເນາະ. ນີ້ມັນກະມໍ່ໆຊິອອກພັນສາແລ້ວ. ຍັງອອກພັນສານີ້ກໍເລີ່ມຢາກຄາຢາກຫຍັງແລ້ວເນາະ ໄດ້ເຄີກໄປແລ້ວເປັນມື້ສອງມື້ ໄດ້ຕັກບາດ. ແດດອອກມາແລ້ວກໍມີແຮງແລ້ວເນາະ ກໍຊິບໍ່ມາຫ້ຳຜ່ອນເຂົ້າປານໃດດອກພີ່ນ້ອງ. ແຖວແຄມຄັນກໍເປັນມະຍິກມະຍ່ອຍເນາະ ໄກ່ເພິ່ນມາແຫບ. ຈັ່ງຊີ້ພີ່ນ້ອງເອີຍ ປູກຝັງລ້ຽງສັດ ລ້ຽງພໍໄດ້ແກ້ໄກ່ກໍໄດ້. ຍາມຂັດສົນ ຍາມຂາດອາຫານກໍພໍໄດ້ເອົາມັນມາປະກອບອາຫານຢູ່ ລ້ຽງບໍ່ຫຼາຍ ສ່ວນຫຼາຍກໍບໍ່ຄ່ອຍໄດ້ຂັງດອກ ລ້ຽງກໍມີແຕ່ປ່ອຍຕາມທຳມະຊາດ. ແດດອອກມາແລ້ວພີ່ນ້ອງເອີຍ ຄືຊິວິດຝົນແລ້ວແຫຼະມື້ ແດດແຍງຕາ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ ແລ້ວພົບພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ບາຍບາຍພີ່ນ້ອງ.